ສະບາຍດີໝູ່ກັນເບິດທຸກຄົນເນາະ ກັບຄືນເຂົ້າມາໃນການ Java ຫຼືເຂົາເອີ້ນວ່າການເປີດ report ຈາກ iReport ຫຼືວ່າຈະເປີດ report ຫຍັງກໍແລ້ວແຕ່ເນາະ ແຕ່ຂອງເຮົາມື້ນີ້ແມ່ນ NetBeans ໄປ connect ເປີດເອົາ report ເນາະ. ການເລີ່ມຕົ້ນຂອງເຮົາຈະແມ່ນຂຽນເປັນດັ່ງຕໍ່ໄປນີ້ເນາະ. ນີ້ແມ່ນ iReport ນີ້ແມ່ນ iReport ທີ່ເຮົາສ້າງຂຶ້ນມາ ຂໍໂທດ iReport ທີ່ເຮົາຈະຂຽນຂຶ້ນມາເນາະ ໂດຍຜ່ານການແບບນີ້ເນາະ ໂດຍຈະມີ parameter ເປັນເລກບິນ ເປັນເລກບິນຕົວນີ້ເນາະ ເຂົ້າມາແບບນີ້. ການສ້າງ report ນີ້ແມ່ນເຮົາຈະສ້າງ parameter ມາແບບໜຶ່ງໂຕ ໂດຍ connect ເອົາ parameter ນີ້ ແລ້ວຕັ້ງຊື່ຕົວນີ້ ແລ້ວການ query ແມ່ນເຮົາເລືອກເອົາເງື່ອນໄຂຕົວນີ້. ຫຼັງຈາກທີ່ report ແລ້ວ ຫຼັງຈາກທີ່ report ແບບນີ້ແລ້ວ ແມ່ນສຳເລັດ ເຮົາມາຂຽນໂຄດກັນໜ້ອຍເນາະ. ໂຄດຂອງເຮົາແມ່ນຈະເປັນພິມບິນ ແລ້ວເຮົາຈະຂໍລຶບຕົວນີ້ອອກກ່ອນເນາະ. ຕົວນີ້ແມ່ນຕົວຂຽນມາແລ້ວເນາະ ຕົ້ນແລ້ວເນາະ. ປະກາດແມ່ນເປັນ parameter ກ່ຽວກັບຕົວນັ້ນເນາະ. ຕົວນີ້ມັນສ້າງເຟຣມໃໝ່ຂຶ້ນມາ. ໃສ່ຊື່ເປັນ Dimension ອັນນີ້ປັບຄ່າລວມກວ້າງ ໂດຍເຮົາລືມໜຶ່ງໂຕເນາະ ແມ່ນເປີດປຣິ້ນ ເປີດປຣິ້ນ copy path path ຕົວນີ້ແມ່ນມັນຢູ່ໃນໂປຣແກຣມເລີຍເນາະ. ມັນຢູ່ໃນໂປຣແກຣມຂອງເຮົາ ເຖິງຈະໄປຢູ່ໃສມັນກໍຍັງຣັນໄດ້ເນາະ. ແລ້ວຕົວນີ້ເຮົາມາແອັດເອົາ JR View Viewer ໃຫ້ມັນເປັນ RP Visible ເນາະ. ໂດຍເຮົາຊິເກັບເອົາ loading ເນາະ ແລ້ວຕົວນີ້ຈະເປັນ loading ດຽວເຮົາມາເບິ່ງກັນວ່າຊິໄດ້ຜົນບໍ່. ໃສ່ user ເຂົ້າໄປ ສຳລັບນັ້ນ ຊອຍ ເລືອກບິນເຂົ້າມາ ຈ່າຍໄປ 2 ເດືອນ 2006 ພິເສດ ບັນທຶກ ຕາມນີ້ ກໍສັງເກດເນາະ ໃຫ້ໂຫຼດດິ້ງພາແນລຮຽບຮ້ອຍເນາະ ມັນອອກມາແລ້ວເນາະ. ສຸດທ້າຍນີ້ກໍຂໍຂອບໃຈໃນການໃຫ້ການຮັບຊົມ.